ແຕ່ວ່ານ້ຳນີ້ໄຫຼສະເພາະແຕ່ຍາມຝົນ. ຖ້າວ່າຝົນຢຸດແລ້ວກະແມ່ນບໍ່ມີ ແບບນີ້ຕະຫຼອດ ມີແຕ່ຢູ່ໃນນີ້. ພີ່ນ້ອງ ຄັກໆ ເປັນແບບສາຍປະຕອກປະຕີ້ກັນນັ້ນແຫຼະ ຍາວທາງເມືອ ຄືທາງມາແຫຼະ. ເບິ່ງພີ່ນ້ອງເນາະ. ເກັ່ງເນາະ. ນີ້ ເບິ່ງ ເກາະກາງເລີຍນະ. ເຮົາຢູ່ນີ້ບໍ່? ມີແຕ່ນ້ຳໃນນີ້. ໂອ້ຍ ໂຊກ ບ່ອນເຮົາຢູ່ນີ້ບໍ່? ແມ່ນ ນີ້ແຫຼະ ນີ້ເຮົາຢູ່ນີ້ ນີ້ ເຮົາຢູ່ນີ້. ຕົງນີ້. ອ້າວ ພີ່ນ້ອງເອີຍເນາະ ກະເປີດພາບມາບັດນີ້ກະຢູ່ອ່າງເກັບນ້ຳສຸຍ ພີ່ນ້ອງເອີຍເນາະ ເປັນແຫຼ່ງທ່ອງທ່ຽວທີ່ສວຍງາມ ເປັນເຂື່ອນຫັ້ນແຫຼະ ເປັນຊົນລະປະທານເນາະ ພີ່ນ້ອງເນາະ ອີກແຫ່ງໜຶ່ງ ຮະ ເມືອງຫຍັງ? ເມືອງຈຳພອນ ຈຳພອນ. ສະບາຍດີເດີພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂດຍ ເປັນແນວໃດ? ໂອ້ ມື້ນີ້ແບບເບີກບານ ແບບ ບໍ່ ປ່ຽນບັນຍາກາດຫຼາຍໆໝ່ອງ. ມານີ້ຮູ້ສຶກວ່າຟີລຕ່າງເລີຍ. ມັນເປັນສະຖານທີ່ອີກບ່ອນໜຶ່ງທີ່ລາວໃຕ້ບໍ່ມີ. ແມ່ນ. ອັນນີ້ ແມ່ນ ໜຶ່ງດຽວໃນປະເທດບໍ່ຈັກນີ້. ກະບໍ່ຫຼາຍ ແຕ່ວ່າ ມີບໍ່ ແຕ່ສະເພາະແຕ່ໝ່ອງທີ່ມັນເປັນດິນພຽງນີ້ ມັນເປັນແບບນີ້ນະ ກະມີຫຼາຍຢູ່. ຂຶ້ນໄປທາງວຽງຈັນມັນກະມີ ໂດຍສະເພາະພວກເຂື່ອນພວກຫຍັງນີ້ເດ້ ກະມີຢູ່ພີ່ນ້ອງເອີຍ. ແລ້ວກະ ໄປ ລົງມາພີ້ ດຽວຊິບອກ. ຮະ? ບໍ່ ອັນແພ້ຮ້ານອາຫານ ໃຫ້ຫຍັງໂລກນະ ວັດໃນເກາະພຸ້ນ. ເກາະ ແມ່ນ ເປັນເກາະ ເປັນເກາະນະ. ເປັນດອນ. ແມ່ນ ເປັນດອນ ເປັນເກາະ. ທຸກ ຕະຫຼອດປີບໍ່ແບບນີ້? ຮະ? ນ້ຳນີ້ຕະຫຼອດຊາດ. ຕະຫຼອດຊາດ ແບບນີ້ເລີຍ. ປີນີ້ຍັງປີດຽວເນາະ ຕະຫຼອດຊາດເລີຍ ຕະຫຼອດຊາດ. ເຮົາເບິ່ງແບບນີ້ນີ້ ຍັງບໍ່ຄັກ ແຕ່ວ່າດຽວໄປເບິ່ງພາບມຸມສູງ ພີ່ນ້ອງເອີຍເນາະ. ບໍ່ຕຽງໃຫ້ນ້ອງນິວເອົາໂດຣນຂຶ້ນບິນໃຫ້ເບິ່ງ ຄັກ ພີ່ນ້ອງເອີຍ. ມັນມີແຕ່ນ້ຳໃດ໋ ມັນມີແຕ່ນ້ຳເບິດເລີຍນະ. ມັນເປັນອີກແບບໜຶ່ງ ມັນເປັນຄ້າຍໆຄືເປັນເກາະເປັນດອນ ຄືດອນໂຂງດອນຫຍັງຢູ່ທາງລາວໃຕ້ຫັ້ນເດ້. ຢູ່ທາງພຸ້ນແຫຼະ ທາງເມືອງໂຂງ ທາງອັນນັ້ນພຸ້ນແຫຼະ ທາງຈຳປາສັກພຸ້ນ. ນັ້ນທິດທຳນອງນັ້ນ ພີ່ນ້ອງ ດອນຄອນປະມານທາງນັ້ນແຫຼະ. ແມ່ນ ແຕ່ທີ່ມານີ້ກະຄືເຫັນນັ້ນແຫຼະ ເພິ່ນມານັ່ງພັກຜ່ອນແຄມປິງກັນຫຼິ້ນ ແຄມທາງ ເນາະ. ສະບາຍດີ ສະບາຍດີ ບ່າວຍາວ Channel. ເປັນແນວໃດພຸ້ນນະ? ເອົ້າ ພຸ້ນ ແຕ່ເສຍຢ່າງໜຶ່ງ ບໍ່ຕຽງຊິພາທີມງານມາເບິ່ງ ເພິ່ນຕຶກສະດຸ້ງ ແຕ່ວ່ານ້ຳມັນຫຼາຍເກີນໄປ ເພິ່ນເລີຍບໍ່ຕົກ ບໍ່ຕົກ. ແມ່ນ ນີ້ແຫຼະ ຖ້ານ້ຳມັນລົງແຫຼະ ມັນຊິມີຮິມຕາຝັ່ງໃຫ້ງອຍແຫຼະ ເຕັມສອງຟາກຝັ່ງເລີຍ ຍາວໄປ. ພີ່ນ້ອງເອີຍ ນີ້ແຫຼະ ອ້າວ ເຕັມໄປພຸ້ນເນາະ. ແຕ່ວ່ານ້ຳນີ້ສະເພາະ ໄຫຼສະເພາະແຕ່ຍາມຝົນ. ຖ້າວ່າຝົນຢຸດແລ້ວກະແມ່ນບໍ່ມີ ມີແຕ່ຢູ່ໃນນີ້ ພີ່ນ້ອງເນາະ. ຍາມຝົນນີ້ໄຫຼ ແມ່ນ ແຕ່ວ່າ ຍາມແລ້ງນີ້ບໍ່ມີ ຢູ່ນີ້ ແມ່ນ ປະມານນີ້ແຫຼະ ພີ່ນ້ອງເນາະ. ງາມ ງາມ ງາມ. ຍາມແລ້ງໃສບໍ່? ຮະ? ນ້ຳໃສ ບໍ່ໃສ ບໍ່ໃສ ແບບນີ້ຕະຫຼອດ. ພີ່ນ້ອງ ຄັກ ຄັກ ເປັນພາບທີ່ ວ່ານ້ຳຂອງ ຮະ? ເຂົາວ່ານ້ຳຂອງບໍ່? ບໍ່ແມ່ນເດ້ ເປັນເຂື່ອນເດ້ ເຂື່ອນ. ເປັນເຂື່ອນ ເພິ່ນເປັນຊົນລະປະທານ ເພິ່ນກັ້ນເອົານ້ຳໄວ້ເຮັດໃຫ້ຄົນເຮັດນາແຊງ. ທາງເທິງມັນກໍເປັນປ່າເປັນໂຄກ ເວົ້າງ່າຍຄືໜອງສະໃຫຍ່ນະນີ້ນະ. ແຕ່ວ່າຄິດວ່າມີຍອດນ້ຳບໍ່ແມ່ນບໍ່? ບໍ່ ບໍ່ ມັນກໍມີ ແຕ່ວ່າຄືຍາມແລ້ງນີ້ຝົນບໍ່ຕົກ ມັນກໍແລ້ວ ເຊົາໄຫຼ ບໍ່ເບິດບໍ່? ຮະ? ບໍ່ເບິດ ແຕ່ວ່າມັນກໍຍັງມີຊ່ຳເກົ່ານີ້ແຫຼະ ແຕ່ວ່າມັນບໍ່ລົ້ນຊ່ຳນັ້ນເອງ. ໂດຍ ມັນບໍ່ລົ້ນມານີ້. ຈະໝ່ອງນີ້ວ່າ ແຕ່ວ່າໄຫຼ ໄຫຼແບບນີ້ ແຕ່ວ່າທາງອື່ນກໍມີ. ບໍ່ມີ ບໍ່ມີ ມີແຕ່ໝ່ອງນີ້ແຫຼະ ໝ່ອງດຽວນີ້. ແມ່ນ. ວ່າຕົກແລ້ງມາເພິ່ນຕ້ອງເຮັດນາເດ້. ໂອ້ ມັນຖ້ວມເບິດແມ່ນບໍ່? ນາເຂົາບໍ່ທາງນັ້ນ ເປັນທົ່ງນາ. ນາມີແຕ່ ແມ່ນ ອັນນັ້ນ ອັນຖ້ວມນັ້ນນະແມ່ນໄຮ່ນາເບິດເລີຍ. ນາ ນາເຈົ້າກໍບໍ່ໄປດອກ. ຮະ? ເອົາຊີວິດຕົວເອງໄປສ່ຽງນະ ຈ້າງຫຼານໄດ້ບໍ່? ໄປໃສ? ໂອ້ ເລິກ ເລິກບໍ່ອ້າຍ? ເລິກຫັ້ນແຫຼະເນາະ. ໄດ້ ໄດ້ນັ້ນມີຊີເມັນຢູ່. ແມ່ນ ແຕ່ວ່າຢາກຮູ້ວ່າເລິກເທົ່າໃດ. ໂອ້ ໄດ້ເນາະ ໄດ້ຫັນມາບໍ່? ທາງນີ້ ທາງນີ້ ໄປທາງນີ້ນຳ. ໄປແຫຼະ ຕັ້ງອີດໆ ພໍໄດ້ຍ້ອນຢູ່ພີ່ນ້ອງນີ້ເນາະ. ເພິ່ນບິນໃຫ້ ໄປເບິ່ງນຳບ່າວນິວພີ້. ໃສ ມາເບິ່ງພີ້ ພີ່ນ້ອງເອີຍ ຂອງແທ້. ນີ້ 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 ເບິດແລ້ວ ໜ້າ ອ້າວ ປ່ຽນຕິ ເບິດແລ້ວ ເອົາມາກ່ອນ ເອົາມາກ່ອນ ບໍ່ໄດ້ເດ້ ໂອ້ຍ ນີ້ເຫຼືອ ເອົາແມ ຮັບແມ ຮັບແມໂກ ມາແລ້ວແມ່ ເອົາ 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 ຮະ ມັນແປະ ພໍດີ ເອົາບັ້ງໄຟກໍມີຢູ່ ໂອ້ ບັ້ງໄຟມັນແຕກເລີຍ ສະບາຍດີເດີ ແຕກແລ້ວ ໃຊ້ແບັດ ໃຊ້ແບັດມັນແນ່ ຄັກເນາະ ແມ່ນ ມັນຊິອັນນັ້ນຢູ່ ໄດ້ຢູ່ເນາະ ງາມຢູ່ບໍ່ຕົງນັ້ນ ງາມ ງາມ ນີ້ໆ ມາເບິ່ງນຳກັນ ເບິ່ງພີ່ນ້ອງເນາະ ເກັ່ງເນາະ ເກັ່ງ ເກັ່ງຢູ່ ແລ້ວກໍອີກຢ່າງ ປອດໄພດີອີກເດ້ບິນນີ້ ໂດຍ ປອດໄພດີ ແຕ່ວ່າໂຕຂອງຂ້ອຍ ຂອງບ່າວຕຽງ ໂອ້ຍ ຈວດ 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 ມັນມີໂໝດສະປີດມັນ ແຕ່ໂໝດທຳມະດາກໍໄວ້ເຮືອນ ເດີນໄປເບິ່ງ ນີ້ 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 ເບິ່ງ ເກາະກາງເລີຍນະ ເຮົາຢູ່ນີ້ບໍ່ ມີແຕ່ນ້ຳໃນນີ້ ໂອ້ ເບິ່ງນີ້ ບ່ອນເຮົາຢູ່ນີ້ບໍ່ ແມ່ນ ນີ້ແຫຼະ ນີ້ເຮົາຢູ່ນີ້ ນີ້ ນີ້ ເຮົາຢູ່ນີ້ ຕ້ອງມີຕົ້ນໄມ້ແດ່ກັບພາກນັ້ນ ແມ່ນ ແມ່ນ ເປັນເກາະເປັນແກ່ງໄປຊີ້ ເຮົາຢູ່ກາງນ້ຳໄດ໋ນີ້ ທາງລົດຢູ່ກາງນ້ຳ ເມືອງຈຳພອນເນາະ ແມ່ນ ຈັກຕອນໃດຊິຂະຢູ່ຕົວເຮົາເນາະ ພຸ້ນແຫຼະ ລົງມາຈວດບາດດຽວ ໜີບໍ່ທັນແຮງເນາະ ອຸ້ຍ ມື້ນີ້ເຫັນ ມື້ນີ້ນ້ຳນີ້ ໂອ້ ເບິ່ງເດີ ໜີບໍ່ທັນອີກແລ້ວເດ້ ບໍ່ທັນແລ້ວ ເຂື່ອນ ເຮົາຂີ່ລົດມາຄືທຳມະດາເດ້ ແຕ່ມັນເປັນນ້ຳເບິດເລີຍສອງຝັ່ງ ມາຈວດບາດດຽວແລ້ວ ແຕ່ກ່ອນມີບ້ານບໍ່? ຮະ? ມີບ້ານມີເມືອງເຂົາບໍ່ຢູ່ຫັ້ນ? ກະມີ ແຕ່ວ່າເພິ່ນ ມັນຖ້ວມເບິດເລີຍ ອັນນີ້ອັນນ່າ ບ້ານລຳພັນເນາະ ລຳພັນທີ່ເຮົາເຄີຍໄປ ຂ້ອຍເຄີຍໄປຊ່ອຍ ແຕ່ວ່າໃນປັດຈຸບັນນີ້ຕ້ອງຂີ່ເຮືອເຂົ້າ ຄົນກໍຢູ່ຫັ້ນແຫຼະ ຂີ່ເຮືອເຂົ້າ ນະ ຄິດວ່ານ້ຳມັນໜ້າຈະ ໂອ້ ແບບເປັນເກາະເປັນເກາະແລ້ວນະເນຍ ບໍ່ ເປັນໄຮ່ນາ ທາງລຸ່ມນີ້ນະເປັນໄຮ່ນາເບິດເລີຍ ແຕ່ວ່າຍາມແລ້ງນະເຮັດນາແຊງປົກກະຕິ ແຕ່ຍາມນີ້ບໍ່ເຫັນຫຍັງ ເປັນນ້ຳເບິດເລີຍ ແຕ່ອັນນີ້ນະປົກກະຕິມັນເປັນເຂື່ອນຢູ່ແລ້ວ ແຕ່ທາງລຸ່ມມັນຫັ້ນນະ ປະມານນັ້ນພີ່ນ້ອງເນາະ ເອົາອີກບໍ່? ໄປ ພໍແລ້ວ ພໍແລ້ວ ໄດ້ແລ້ວ ພໍຫອມປາກຫອມຄໍ ໄປ ອ່ະ ພີ່ນ້ອງເນາະ ມີແຕ່ຖ້າຜູ້ໃດມັກແບບສາຍປາຕອກປາຕີ້ກັນນັ້ນແຫຼະ ຍາວທາງເມືອ ຄືທາງມາແຫຼະ ກັບມື້ນີ້ເປັນມື້ວັນເຂົ້າ ວັນເຂົ້າພັນສາ ແຕ່ບໍ່ໄດ້ເຊາະ ໂອ້ ເນາະ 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 ແຕ່ວ່າບໍ່ເຂົ້າ ຜູ້ບໍ່ເຂົ້າ ແຕ່ບໍ່ເຂົ້າ ຮະ ບໍ່ໄດ້ເຂົ້າ ເພິ່ນວ່າງົດເຫຼົ້າເຂົ້າພັນສາແມ່ນບໍ່? ງົດເຫຼົ້າ ກິນເບຍ ປົກກະຕິກະຊິ ຄົນກະຊິບໍ່ແດດປານນີ້ ທຳມະດາ ທຳມະດາ ໂອ້ ແບັດເບິດແລ້ວເຈົ້າ ຈະບອກວ່າຫຼາຍແລງເບິດເລີຍ ທາງນັ້ນນະແລງ ເອົາຊິບໍ່ ໄດ້ຢູ່ ບໍ່ ຂອງຂ້ອຍດຽວມີຢູ່ ໄປພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ ດຽວຈັກໜ້ອຍກະຊິພາກັນເດີນທາງເຂົ້າໄປໃນເມືອງ ບັດນີ້ກະໄປຫາກິນເຂົ້າລະ ສ່ຳນີ້ກະໂອເຄລະພີ່ນ້ອງເນາະ. ປົກກະຕິກະມີຮ້ານເຂົ້າຮ້ານນ້ຳຢູ່ໃນນີ້ ນີ້ກະຮ້ານອາຫານ ແຕ່ມັນກະໄປກິນໃນເມືອງດີກວ່າຊະ ໃຫ້ມັນອັນນັ້ນພີ່ນ້ອງເອີຍ ມັນຄັກກວ່າ. ຢາກພາມາເບິ່ງບັນຍາກາດ ນີ້ແຫຼະ ກະມີຫຼາຍໝ່ອງຫຼາຍບ່ອນ. ແລ້ວບັດນີ້ຂາອອກເມືອມັນຊິຊອດ ບັດເຮົາໄປວານນີ້ຜູ້ໃດບັດນີ້ ແມ່ນ ໝ່ອງປ້ຳ ບ່າວຍາວ ບ່າວຍາວລ້ຽງກາເຟ ຊອດໄປນີ້ ບ້ານນີ້ ອັນນີ້ເຮົາວົນແນວໂຄ້ງມາເປັນເດັກສູນນະ ໂຄ້ງມານີ້ ນີ້ອອກພີ້ແລ້ວກໍລ້ຽວຊ້າຍແລ້ວກໍລົງປາກເຊເລີຍ. ກິນເຂົ້າສະຫວັນນີ້ກ່ອນ ເຂົ້າແລ້ວພາໝູ່ຄູ່ໄປລ້ຽງເຂົ້າລ້ຽງນ້ຳ ກິນເຂົ້າກິນນ້ຳແຫຼະ ເປັນຄືນສຸດທ້າຍເລີຍເນາະ ຄືນນີ້ເນາະ. ຈັກແລ້ວຊິມີຕໍ່ອີກ ຄືຊິບໍ່ສົ່ງລະ ເບິ່ງລະ ຄືລະ ບໍ່ຄືປານໃດ ເພາະມັນຈຳເລີຍເດ້ ສຸດຈຳລະ. ມັນຢູ່ກໍຢູ່ບຸນແຫຼະ. ແມ່ນໆ ຢູ່ໄດ້ເພາະບຸນໄດ໋ນີ້ ນິວ. ປາໂຕ ໄປດົງເຫັນ ໄປດົງເຫັນ ພຸດທັງບັງຕາ ທຳມັງບັງຕາ ຈຸ້ຍຈຸ້ຍ ໂອ້ຍ ສອງສາ ສອງດ້ານຜ່ານເບິດ. ທຳອິດຫຼຽວເດ້ ທຳອິດຕອນໄປຫຼຽວ ຫຼຽວເບິ່ງຢູ່ແຕ່ບໍ່ກ້າໂບກ. ກະ ຂອງແທ້ ເພາະເຂົາຮູ້ລົດເຈົ້າຊື່ ເອົາ ລົດບ່າວນຸ່ງເດ້ ບໍ່ມີປ້າຍ. ຕຽງຂີ້ບຸນ ໄປລ້ຽງ ບຸນໄວ້ທຳບຸນຫຼາຍເດ້ ບຸນບັງຕາ ທອງເລີຍເດ້. ພຸດທັງບັງຕາ ທຳມັງບັງຕາ ພີ່ນ້ອງ ເພິ່ນກໍບັງຕາເດ້ ເພິ່ນລ້ຽວໄປທາງໃໝ່ເດ້ ເພິ່ນລ້ຽວລົດອັນນັ້ນເດ້ ລົດ ເພິ່ນລ້ຽວໄປທາງໃໝ່ເດ້. ເອົາດີ ເພິ່ນໃຫຍ່ນະ ຍາວ ເປັນຈັ່ງໃດບັນຍາກາດ? ມ່ວນ ໄປທາງໃດມັນກໍບໍ່ມີພູມີຜາເນາະ ແມ່ນບໍ່? ບໍ່ ຂີ່ລົດກໍຄັກ ຕ່າງກັນບໍ່? ຢູ່ໃຕ້ ຢູ່ໃຕ້ນີ້ບໍ່ມີນີ້ເນາະ ຂີ່ລົດເດ້ຊະ ມີແຕ່ວ່າເຂື່ອນກໍບໍ່ໃຫຍ່ປານນີ້ເນາະ ມີຢູ່ເຂື່ອນຢູ່ບ້ານທົ່ງຫວາຍຫັ້ນແຫຼະ ເຂື່ອນກໍບໍ່ປານໃດແບບນີ້ ເຂື່ອນ ບໍ່ເຂື່ອນ ແຕ່ວ່າມັນຊິເປັນ ແຄມຂອງ ມັນຮູ້ສຶກວ່າມັນແຄບໆເນາະ ມັນຮູ້ສຶກວ່າມັນເປັນຊອກ ແຕ່ວ່າມັນ ແລ້ວກໍບໍ່ມີ ມັນອີກແບບໜຶ່ງຫັ້ນນະ ຢູ່ພີ້ນະ ກວ້າງໆ ແບບບິນໂດຣນເຄນລະ ແມ່ນ ຊ້າຍກໍເຫັນແຕ່ໜ້າ ແມ່ນ ຂວາກໍບາງທີກໍໜ້າ ແມ່ນ ຖ້າຢູ່ກາງເກາະ ຄືເບິ່ງຄືບໍ່ມີຫຍັງຢູ່ ແຕ່ວ່າມັນກະ ມັນປີໃໝ່ເນາະ ແມ່ນ ມ່ວນ ປາດໂທ້ ສົງການບໍ່? ສົງການ ມີໝ່ອງຈອດນະລົດ ອັນນີ້ກໍບ່ອນກິນເບຍເພິ່ນເບິດ ເຕັມແລ້ວ ໂອ້ ເບິ່ງຕິ ແຕ່ວ່າມັນກະບໍ່ຢາກຄັກປານໃດ ຕອນເຂົາເຮັດໃໝ່ໆນະຄັກ ຕອນສຳປະທານໃໝ່ໆ ເຕັມເລີຍນະ ເຕັມນີ້ແຫຼະ ຫຼິ້ນຢູ່ນີ້ ສົງການກໍເວທີຕັ້ງຢູ່ນີ້ ຕຶ້ງຢູ່ນີ້ແຫຼະ ໝົດເລີຍເນາະ ນີ້ສີດນ້ຳຢູ່ນີ້ເລີຍ ໄປຊະ ເດີນທາງເນາະ ພາທາງທີມງານເຂົ້າໄປຫາກິນເຂົ້າກິນນ້ຳ ແລ້ວຈັ່ງພັກຜ່ອນ ຕາເວັນຕາວຽງແດ່ ຕາເວັນຕາວຽງ ມື້ຄືນ ໄປເອົາມື້ນີ້ກະ ມື້ຄືນນີ້ກະຕີ 1 ພີ່ນ້ອງ ເພາະມື້ອື່ນເຮົາກໍຕື່ນແຕ່ເຊົ້າອີກເດ້ ເພື່ອໄປວັດໄປວາ ແລ້ວກໍມື້ສຸດທ້າຍແລ້ວ ສຸດທ້າຍທ້າຍສຸດກໍຊິພາສົ່ງທີມງານກັບບ້ານກັບຊ່ອງ ພີ່ນ້ອງ ໄປ ມີແຕ່ນັ້ນລະ ຂໍໂຕເດີນທາງກ່ອນເນາະ ດຽວບ່າວຕຽງຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງຕອນອອກນຳລິມທາງນີ້ຈັກເລັກຈັກນ້ອຍເນາະ ເປັນແນວໃດກໍເບິ່ງນຳກັນ ຄືເກົ່າ ມື້ນີ້ກໍມັນບໍ່ເນາະ ຄືວ່າໄປແປັບດຽວກໍຄ່ຳແລ້ວ ແມ່ນ ກໍຍັງມີ ໄປໄດ້ສອງບ່ອນມື້ນີ້ ແມ່ນ ກໍຍັງມີຫຼາຍບ່ອນຢູ່ ສາມເດ້ເນາະ ຫຼາຍບ່ອນຢູ່ ມາ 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 ມາຈອດໜ່ອຍຊິ ໄປ ພີ່ນ້ອງ ເປັນແນວໃດກໍຄອມເມັນຢູ່ໃຕ້ຄລິບເດີພີ່ນ້ອງເດີ ອັນນີ້ກໍເປັນອ່າງເກັບນ້ຳສຸຍ ແລະກໍເປັນໝ່ອງທີ່ວ່າພັກຜ່ອນ ເພິ່ນມາແຄມປິ້ງ ມາປິກນິກເນາະ ມານັ່ງຫຼິ້ນກິນລົມຊົມວິວ ຫຼັງຈາກເລີກວຽກເລີກງານ ໝ່ອງພັກຜ່ອນ ໝ່ອງຜ່ອນຄາຍກໍວ່າໄດ້ ຖ້າວ່ານ້ຳບໍ່ຫຼາຍກໍເປັນໝ່ອງທຳມາຫາກິນ ຕຶກສະດຸ້ງ ຄືວານນີ້ແຫຼະ ຫຼາຍ ແຕ່ອັນນີ້ມັນນ້ຳມັນຫຼາຍເກີນນະ ມັນແຫ້ງເດ້ ເພິ່ນກໍຢ້ານ ບໍ່ມີໃຜມາເລີຍ ແຕ່ກີ້ ຄາວແຕ່ກີ້ເຮົາມາຍັງບໍ່ມີຄົວນີ້ ຂີ່ລົດໄຕ່ແລ້ວໄປ ແມ່ນ ນີ້ບໍ່? ແມ່ນ ແມ່ນ ນີ້ລົງເລີຍບໍ່? ແຕ່ມີຫວ່າງໃດເດ້ຂົວນີ້ ມັນນີ້ ມັນເປັນແບບຂົວຈົມເດ້ ຂົວນ້ຳລົ້ນນະເດ້ ອໍ ແມ່ນ ແລ້ວມັນ ຊິມີຫົນທາງຜ່ານ ໄປແນມຍານແບບນີ້ ແຕ່ກີ້ເຮືອອ້ອມບໍ່ໄດ້ ຢາກໄປບ້ານເບິ່ງນັ້ນ ໄປເລີຍ ມັນບໍ່ມີເຈັດສະກີເນາະ ຄືວ່າເພິ່ນມີໃຫ້ເຊົ່າຢູ່ໄດ໋ ແຕ່ເພາະວ່າເພິ່ນສຳປະທານ ຮູ້ສຶກວ່າມີ ລອງບໍ່? ມີຢູ່ໃນຫັ້ນນະ ລອງ ລອງບໍ່? ແລ້ວທາງໃນຜູ້ມີວັດອີກເດ້ ໃນ ກາງບໍ່? ກາງນະ ເຮົາບໍ່ໄດ້ເຄີຍຮູ້ເລີຍ ມີວັດໄດ໋ ຂີ່ເຮືອເຂົ້າໄປ ບໍ່ຕຽງຢາກລອງເຂົ້າໄປເບິ່ງຢູ່ຈັກເທື່ອ ຂີ່ຫຍັງໄປ? ຂີ່ເຮືອ ໂດຍ ຫຼືເຈົ້າຊິຂີ່ໂດຣນນ້ອງນິວໄປກໍໄດ້ ເອົາໂດຣນເຈົ້າຊະໃຫຍ່ນີ້ ໄປ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປກ່ອນເນາະ ຂອບມຸກຂອບໃຈຫຼາຍໆ FC ບາຍບາຍ ຄ່ຳມືດແລ້ວ ຈັກຊິເວົ້າຫຍັງ ເມື່ອຍ ບໍ່ມີແຮງເວົ້າ. ບັນຍາກາດ ພີ່ນ້ອງເອີຍເນາະ ປ້າໂອ້ ໄປກວ່າບຸນ ຂະໜາດ ໂອ້ ງາມ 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 ອັນນີ້ເປັນໄຮ່ນາພີ່ນ້ອງເອີຍ ແຕ່ວ່ານ້ຳຖ້ວມໝົດແລ້ວ ໄຮ່ນາກໍໄດ້ ຕາຍເບິດແລ້ວ ເຂົ້ານ້ຳຊຳປາເນາະ ປາໂທ້ ອ່າງເກັບນ້ຳສຸຍ ພີ່ນ້ອງເອີຍ ໄປ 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 ກັບກ່ອນ ຄ່ຳແລ້ວ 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 ອັນນີ້ ໄປອັນນັ້ນ ໄປທາງບ້ານໝໍຫຍັງກໍລືມແລ້ວແຕ່ກີ້ ໄປດຸໆນະພີ່ນ້ອງເອີຍ ພາຕູ້ຮຽນໄປເອົາຮາກໄມ້ ພຸ້ນ ຂີ່ເຮືອຂີ່ນັ້ນຂ້າມໄປເນາະ. ໄປ ໄປ ບັດ ຊຸດອາຊີບກໍມີບາດ ຊຸດອາຊີບ ໄປ ກໍມາ ໄປ ເດີນທາງຕໍ່.